ໄດ້ທາງແຖວນີ້ຄັກບໍ່? ສຸດຍອດເລີຍ ໂຫດສຸດໆເລີຍ. ເທົ່າທີ່ເຄີຍລຸຍມາເສັ້ນນີ້ແຫຼະໂຫດທີ່ສຸດເລີຍນີ້. ເລືອກບໍ່? ໂອ້ ເຊື້ອເຄື່ອງຫຼາຍເນາະ. ເຮັດ ອຸ້ຍຢາ ເລືອກຂອງ ເລືອກຂອງ ຮະ ໂອ້ໂຫ ຕີນໂລນໃຊ່ໄໝໄດ້ຫັ້ນໃດ. ໂອ້ ເບິ່ງເອົານີ້ ເສັ້ນທາງນີ້ທຸກຄົນເອີຍ ນີ້ ທາງກຸດທາງຫາດ ນີ້ ນ້ຳເຊາະ ນ້ຳຖັງ ນ້ຳເຈີນ ນ້ຳປ່າໄຫຼຫຼາກ ຝົນຕົກເດີແຖວນີ້ ກ້າວສູ່ເຂດແດນ ຊາຍແດນຫວຽດນາມ ຝົນຕົກ. ປ່າອຸດົມສົມບູນແຖວນີ້ ໂອ້ ມີແຕ່ຂີ້ຫີນນີ້ໄດ໋ ລົດກະບະນີ້ໄປບໍ່ໄດ້ ສີ່ຕີນນີ້ມີຕ້ອງມາເຄີແຖວນີ້ ໄປໄດ້ແຕ່ສອງຕີນ. ເຮົາກໍສີສັນການເດີນທາງ ເອົາ ຮ້ອນກໍຮ້ອນ ເມື່ອຍກໍເມື່ອຍ ໂອ້ໂຫ ຂະໜາດເອົາມ້າແດງເຮົາມານີ້ ຈັກເພີລະໄປເພີລະ ໂອ້ໂຫ ເປັນໃດ ຄັກບໍ່? ຄັກບໍ່? ສຸດຍອດເລີຍ. ຂອບໃຈ. ຮະ ເສັ້ນທາງການເດີນທາງມື້ນີ້ ເບິ່ງເອົາທາງເດີທຸກຄົນເດີ ແຕ່ວ່າຄ່ອຍຂີ່ສຳຫຼວດ ມາເບິ່ງເສັ້ນທາງກ່ອນ ດຽວໃຫ້ບ່າວຕຸກມານຳຫຼັງ ໄດ້ເສັ້ນທາງນີ້ເປັນຂັ້ນຄູ່ ເປັນອັນນີ້ໄດ໋ ຖ້າວ່າພະລາດລົ້ມລົງນີ້ແມ່ນຕົກລົງນີ້ ໄດ້ ເອົາ ແຕ່ວ່າເຮົາຜະຈົນໄພແບບໂຫດໆ ຈັ່ງຊີ້ລະ ມັນສະເຈີດີ ເຮັດ ໄຂ່ແຕ່ຂາເພິ່ນຍາວ. ໂອເຄ ໄປໄດ້ທາງແຖວນີ້ຄັກບໍ່? ສຸດຍອດເລີຍ ສຸດຍອດ ໂຫດສຸດໆເລີຍ ເທົ່າທີ່ເຄີຍລຸຍມາເສັ້ນນີ້ແຫຼະໂຫດທີ່ສຸດເລີຍນີ້ ແຕ່ເຄີຍມາເນາະ ສຸດຍອດເລີຍ ມັນຕ້ອງໄດ້ອອກກຳລັງກາຍ. ໂທ້ ເຮົາຊິເຮັດແນວໃດຈະຂຶ້ນໄດ້ນີ້? ຮະ ບໍ່ ບາດນີ້ໂຕເປັນຕາກ້ອງເຮົາ ເຮົາຂຶ້ນກ່ອນບາດນີ້. ໂອເຄ ທຳໄດ້ບໍ່? ໄດ້ ໂອ້ ບໍ່ໄດ້ເດ້ ບໍ່ໄດ້ ບໍ່ໄດ້ ດຽວເອົາກ້ອນຫີນໃສ່ກ່ອນ ຮະ ຫາວິທີກ່ອນ ບໍ່ໄດ້ໄດ໋ ຄັນເຈົ້າບໍ່ຖອຍລົງ ໄປ ໄດ້ບໍ່? ເຮັດໃຫ້ມັນໄດ້ ໂອ້ຍ ເຮີ້ຍ ມັນລົ້ມເດ້ ໄດ້ ຄັກແນ່ໄດ້ເທບເອີຍ. ມາສອງຄົນ. ແຕ່ລະກະ ແຕ່ລະ ອໍ ຈຸລະນະ ໂອ້ ຈຸວິນລະ ໂອ້ ໄປ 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 ເຮັດ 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 ເອົາ ຈັກດັບເລີຍ ເອົາ ເຮັດ ໂອ້ ສຸດໂຫດເລີຍທາງບ່ອນນີ້. ໂອ້ ເປັນໃດທາງຢູ່ພຸ້ນ ຄັກບໍ່? ບໍ່ປານໃດດອກ ບໍ່ປານໃດເນາະ ພໍໄປພໍມາເນາະ. ໂອເຄ ໂອເຄ ໂອ້ ເສື້ອແວ່ນຫຼໍ່ຂະໜາດເນາະເຮີ້ຍ. ຮອດຢູ່ນີ້ແລ້ວ ຜູ້ເຮັດທາງ. ອໍ ຮອດນີ້ເນາະ ທາງສະບາຍແຕ່ພຸ້ນເນາະ. ເອີ ສະບາຍ. ໂອເຄ ໂອເຄ ຂອບໃຈ ຂອບໃຈ. ຕັ້ງແຕ່ເດີນທາງມານີ້ ໄປຊົນນະບົດຫຼາຍໆແຫ່ງ ມື້ນີ້ແຫຼະເຈີອຸປະສັກຄັກແນ່ເລີຍ. ມື້ແລງນີ້ຮັບຮອງວ່ານອນຫຼັບສະໜິດແໜ້ນຄັກເລີຍແລງນີ້. ເອົາ ມັນກໍເປັນຄວາມສຸກຂອງຊຸມເຮົານະ ທີມງານເຮົາມັນຕ້ອງມັກການທ້າທາຍແບບນີ້ແຫຼະ. ໄປ ລຸຍຕໍ່ທຸກຄົນ ໄປຕິດຕາມຫົນທາງທາງໜ້ານະ ວ່າມັນຊິເປັນແນວໃດຕໍ່. ຕອນນີ້ນີ້ ຊຸມເຮົາເດີນທາງມາຮອດບ່ອນທີ່ມັນສະບາຍແດ່ແລ້ວ ເພາະວ່າຕາຄານີ້ໄປຫາລະໂກນີ້ ເຂົາເຈົ້າບຸກເບີກແລ້ວເສັ້ນທາງນະ ທາງໂຫດຄືທຸກຄົນເຫັນ ສຸດຍອດເລີຍ. ໂອ້ ຢູ່ນີ້ກໍໂຫດຢູ່ ແຕ່ວ່າທຳມະດາແລ້ວ. ນ້ຳເຊາະນ້ຳເຈີນ ທາງນີ້ເປັນຂີ້ຫີນແບບນີ້ເດ້. ແລະເສັ້ນທາງໃນ ນີ້ແຫຼະເສັ້ນທາງໃນຊົນນະບົດທຸກຄົນ. ຄັນພໍ່ເລີມີມາສຳຜັດເອງ ຊິຮູ້ຈັກລົດຊາດຂອງມັນ. ແຕ່ມັນກະເປັນທຳມະຊາດ ເຮົາມານີ້ເຮົາຈະໄດ້ເຫັນພູໂຂນໂຫຼນ. ນີ້ເຂົາເຮັດທາງ ເຂົາບຸກເບີກເທົ່ານີ້ທຸກຄົນເດ້. ອັນນີ້ເຂົາເອີ້ນວ່າເກາະສະຫຼາກ ພູສະຫຼາກແຖວນີ້. ໃນເມື່ອກ່ອນທາງແຖວນີ້ໂຫດຂະໜາດເລີຍ ລົດຈັກນີ້ລົງເກຍຕ່ຳເດ້ ມອດຈັກລົງແຖວນີ້. ແຕ່ວ່າຜ່ານຫຼາຍຟ້າຫຼາຍປີໄປ ເຂົາເຈົ້າກະບຸກເບີກໄປນຳ ແປງໄປນຳ ຈະເຮັດໃຫ້ທາງນີ້ເນີນລົງ ເນີນລົງນະ. ແຕ່ກີ້ນີ້ສູງຊັນແຮງນະ ທາງບຸກເບີກຕັ້ງແຕ່ປີ 2005 2006 ເສັ້ນທາງສາຍນີ້ ມັນກະຜຸພັງໄປຕາມການເວລາ ຕາມຟ້າລົມຝົນຕົກ ທາງພູຜາເດ້ ພູດອຍເດ້ນະ. ລົດຈົກເພຢູ່ນີ້ ໄປບໍ່ໄດ້ແລ້ວ ເຮັດ ໂທ້ ອໍ ລົດເຮັດທາງເພຢູ່ນີ້ ກໍແປງບໍ່ໄດ້ແລ້ວອັນນີ້. ລົດຈົກແມັກໂຄ ໄປບໍ່ໄດ້ແລ້ວ. ໂອ້ ລົດເພບໍ່? ລົດຈົກເພເນາະ. ຈັກມື້ແລ້ວຢູ່ນີ້? ວານນີ້ ວານນີ້. ອັນນີ້ເອົາອຸປະກອນມາແປງບໍ່? ບໍ່ ນີ້ມາບ່ອນພັກເພິ່ນ. ອໍ ບ່ອນພັກເພິ່ນ. ໄປທາງໃດນີ້ນະ? ຊິເມືອລະໂກພຸ້ນແຫຼະ. ທາງສະບາຍເນາະຢູ່ພຸ້ນເນາະ ພໍໄປ. ທາງໜ້ານີ້ ໂອ້ຍ ພໍແຮງ. ໄປ ລຸຍຕໍ່ບາດນີ້ ຢຽບ. ນີ້ເສັ້ນທາງໃນຊົນນະບົດເດ້ ເຂົາເຈົ້າກໍເກດໄປນຳ ແປງໄປນຳ ພໍໄດ້ໄປງ່າຍມາງ່າຍທຸກຄົນເອີຍ. ເອົາ ຄວາມສຸກຂອງການເດີນທາງທຸກຄົນນະ ມ່ວນໄປນຳນີ້ແຫຼະ ຊຸມເຮົາກໍໄດ້ຣີວິວເສັ້ນທາງໄປນຳ ເພື່ອພໍ່ແມ່ພີ່ນ້ອງໄດ້ເບິ່ງ. ໂອ້ຍ ໝາແດງເພິ່ນໄວໄດ໋. ສະເໝີກໍບໍ່ເຮີ້ຍ. ໂອ້ ສຸດຍອດ. ມັນລະຕິທາງຍາກບໍ່ນີ້? ຮະ? ມັນລະຕິບ່ອນຍາກ. ຜູ້ ຈຸດຊົມວິວເດີ ຢູ່ພຸ້ນເດີ. ຖ້າວ່າເຮົາມາຍາມແລງນີ້ ເຮົາຂຶ້ນໄປໄດ້ ແຕ່ວ່າຍາມແລງນີ້ເຮົາເສຍຢ່າງດຽວຄືມັນລົມມັນແຮງ ເຮົາຈະເວົ້າກັນບໍ່ໄດ້ຍິນ ຖ່າຍຄລິບຍາກ. ເສັ້ນທາງຂຶ້ນໄປກໍກີ້ຂຶ້ນໄປຫັ້ນແຫຼະ ຊຸມເຮົາຂຶ້ນໄປກໍບໍ່ນົດເທື່ອໜຶ່ງແຫຼະ. ປຸ ອັນນັ້ນຄືຫຼັກອັນທີ່ເຂົາກວດເບິ່ງລົມ ເຂົາຊິຕັ້ງອັນຫຼັກໄຟຟ້າ ເຄືອຂ່າຍໄຟຟ້າ ພະລັງງານລົມຢູ່ໃນແຂນແຫຼະ. ອີກ 2-3 ປີຕໍ່ໜ້າໄປກໍສຳເລັດນະ. ຈັງຫັນລົມ. ໄປ ເດີນທາງຕໍ່ເຮົາບາດນີ້. ເສັ້ນທາງບຸກເບີກໄປແລ້ວ ໄປງ່າຍມາງ່າຍ ຕາຄານີ້ໄປຫາລະໂກ. ຕອນນີ້ມາຮອດຂອບເຂດ ເຂດຄຸ້ມຄອງຂອງບ້ານກະລາກກໍໄດ້ຢູ່ພີ້ໄດ໋. ໃນເມື່ອກ່ອນເຂົາເອີ້ນວ່າສະຕິງຢູ່ນີ້ ເປັນບ້ານເກົ່າ ຕໍ່ໜ້າໄປພຸ້ນແຫຼະທຸກຄົນ. ອັນນີ້ຄືຂອບເຂດຄຸ້ມຄອງຂອງບ້ານກະລາກໃນປັດຈຸບັນ. ຊາວບ້ານກໍມາເຮັດໄຮ່ຢູ່ພີ້ໄດ໋ ເຂົ້າຫຼັງເທາະໂຮງ. ເດືອນໜ້ານີ້ກໍ ທ້າຍເດືອນໜ້ານີ້ກໍຮູດເຂົ້າໄດ້ແຖວນີ້. ເຂົາເຈົ້າຈະມີໄດ້ກ່ຽວຄືຢູ່ຜາບັງເດີແຖວນີ້ ຍັງຖືຮີດເກົ່າຄອງເດີມ. ຈະມີໄດ້ກ່ຽວຮູດເອົາແຖວນີ້ ເອົາແຫ້ງກັນຄືເກົ່າຫັ້ນລະ. ພີ້ມີຖຽງນາພ້ອມຢູ່ນີ້. ນອນຢູ່ພີ້ໄດ໋ນີ້ ມີຮູມືແລ້ວບໍ່ນີ້ເນາະ. ມາເຮັດໄຮ່ເຮັດນາ ມາປະຈຳຢູ່ພີ້. ໂອ້ ຄັກເວີຍ ໃຊ້ຊີວິດແບບບ້ານໆ ຢູ່ຕາມປ່າຕາມດົງຕາມທຳມະຊາດ ມັນກໍມີຄວາມສຸກນະ. ມີໜີ້ມີສິນ ຢູ່ກັນແບບສະບາຍສະບາຍນີ້. ມັນມີແຕ່ຂີ້ຕົມແຫຼະທາງກໍໄດ້. ເອີຍ ໂອ້ ສ່ວນຫຼາຍກໍເປັນປ່າເຫຼົ່າປ່າແລກ ປ່າຫຍ້າແຟກແຖວນີ້ ສາມາດກ່ຽວໄປມຸງເຮືອນກໍໄດ້. ຊ່ວງເດືອນ 1 ເດືອນ 2 ນີ້ຈະກ່ຽວ ເກັບເອົາແຂມ. ນີ້ ນີ້ກໍເປັນໄຮ່ຜືນໜຶ່ງຢູ່ນີ້ ປຸກຕູບປຸກຖຽງໄວ້ຖ້າລະ ເຂົາເຈົ້າກໍໄດ້ ເຂດບ້ານສະຕິງເກົ່າ. ດີບໍ່? ໂອ້ ບໍ່ຫຼາຍ. ດີບໍ່ເວີຍມາ? ນີ້ຕະເປືອແວ່ ມາແຕ່ຕະເປືອ. ອໍ ຍ່າງເອົາ ຍ່າງເອົາ ແຕ່ຢາເຢິງ ເມື່ອຍ ມາແຕ່ບ້ານຕະເປືອພຸ້ນ. ໂອ້ ປູ້ ຍ່າງມາ ບໍ່ໄດ້ເຮີລູກຫຼານມາລັດບໍ່? ໂອ້ຍ ເຂົາຄາເວ ເຂົາຄາເວ. ອໍ ຈັກມື້ແລ້ວໄປຕະເປືອນະ? ໄປມື້ວານນີ້ ໄປວານນີ້ມາມື້ນີ້ ມາມື້ນີ້ ໄປຈອບລູກຫຼານບໍ່? ຮະ? ປະເລີກ່ອນເຈົ້າ. ເອີ ເລີກ່ອນຄືໄອ້ລະແທນ. ອໍ ເອົາ ພີ່ນ້ອງບ້ານກະລາກເຮົາ ມາເທົ່າໃດຈ້ະ? ເຮົາມາແຕ່ຜາບັງ. ໂອ້ ເອົາເດີ ຄືຍ່ວງນະ. ເອີ ຍ່ວງ ຄືໄປເຈີໄມ້ບໍ່ເຕັມນຳນະ. ໂອ້ ເຈີໄມ້ມາ ວ່າຊິເຮີເພິ່ນຂີ່ນຳ ພັດລົດເຮົາພັດເຕັມແລ້ວ. ເອົາ ອ້າຍສະລໍທຸກຄົນເລີຍ ອ້າຍຮຸ່ງເອີ້ນນະ. ລາວຍ່າງມາແຕ່ບ້ານຕະເປືອພຸ້ນໃດ໋ ໄກເຕີບ ມາຕັ້ງແຕ່ເຊົ້າໆ ຮອດນີ້ ກິນເຂົ້ານຳທາງເຂົາເຈົ້າກໍໄດ້. ໂອ້ ໂອ້ ຕອນນີ້ເຮົາໄດ້ເດີນທາງມາຮອດເຂດບ້ານກະລາກ ຕາແສງລະໂກ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເດ້. ເປັນທາງປູຫີນແຫຼະແຖວນີ້. ອາບນ້ຳອາບໃນແລ້ວ ຊັກຊຸກລໍ້ ຊັກເຄື່ອງຊັກຂອງ ນີ້ ມາທີ່ຕ່າງເດ້ ວິຖີຊີວິດ. ໂອ້ ເຢັດເດີ ລູດທາງໃນເລີຍ. ອໍ ໂທ້ ອັນນີ້ຄືບ້ານກະລາກ. ໂອ້ ວິຖີຊີວິດຍາມແລງໆ ໜຶ້ງເຂົ້າໜຶ້ງນ້ຳລະ ຫຼາຍໆຄົນກໍແກະໝາກເຕົ້າຫັ້ນລະ ກໍເປັນບ້ານຂອງເຜົ່າຕຣິງ ທາງບ້ານອື່ນກໍແຈກກະຈາຍຢູ່ແລ້ວ. ມາມື້ນີ້ກໍຄວາມຈະເລີນມັນກໍຕ່າງລະ ຄວາມຈະເລີນເຮົາມາຫຼາຍແລ້ວທຸກຄົນເອີຍ ເສັ້ນທາງສະດວກສະບາຍ. ສາມພັດທະນາເຮືອນຊານບ້ານຊ່ອງ. ພຸ້ນ ຫຼາຍແບ່ແຊວໆ. ຮະ? ບໍ່ວ່າຢູ່ຊິເລີນເນາະ ໜໍ່ໄມ້ແຫ້ງເນາະ ລະໂກພຸ້ນແຫຼະ.